ມາຊີມກ່ອນ ຫອມໆ. ດຽວຊີມໂຕນີ້ກ່ອນເດີ ຊີມໂຕອັນມັນແຕກອອກກ່ອນ. ແຊບໆ. ວ້າວ ບ່າຍເຂົ້າເດ້ ກິນທຸລຽນຕ້ອງບ່າຍເຂົ້າ ຫວານເດ້ເນາະ ຄືເປັນທຸລຽນລາວເລີຍຫັ້ນວະ. ຕະກີ້ມີແຕ່ທຸລຽນໄທ ທຸລຽນເມືອງຈັນ. ກິນກັບເຂົ້າກະປຶ້ນແຊບ. ອັນເດີ ລະກິນກັບເຂົ້າປຶ້ນທີ່ຈັ່ງແຊບ. ຕອນນີ້ກະຕໍ່ແຖວເລີ່ມໃສ່ບາດແລ້ວ ແດດເລີ່ມອອກອະໄລໄປນະ ຮ້ອນໆ. ກີ້ນີ້ອັນຕາເວັນຍັງບໍ່ຂຶ້ນຫັ້ນນະ ຍັງບໍ່ມີແດດ ບັດນີ້ເລີ່ມແດດແລ້ວ. ເຂົ້າເຊົ້ານີ້ ປົກກະຕິບໍ່ມັກກິນເຂົ້າເຊົ້າ. ເຂົ້າເຊົ້າກະກິນເຂົ້າແລງ. ແຕ່ວ່າມື້ນີ້ຮູ້ສຶກຫິວ ວ່າຊິກິນເຂົ້າຈີ່ ແລ້ວກະບໍ່ທັນເນາະ ເບິດກ່ອນ. ໂທຫາເອີ້ນຄົນລະເຂົ້າຫ້ອງໃຫ້ກູຢູ່. ຊວນໄປຈັບເອົາເຂົ້າຈີ່ມາກ່ອນ. ຮັລໂຫຼ ຕ້ອງກັບກະປິ ເຂົ້າຫ້ອງໃຫ້ຢູ່ອັນນີ້. ເອັມເຮັດແນວໃດເຂົ້າບໍ່ໄດ້ເອັມ? ຄັນເວົ້າວ່າອັດ ອັດລະລັອກ ບໍ່ແມ່ນເອັມບໍ່ມີແຮງ. ເຂົາລັອກບໍ່ ຈັ່ງວ່າບໍ່ໄຂໄດ້. ບໍ່ແມ່ນເອັມບໍ່ມີແຮງໄຂຊື່ຕິ. ນາງວ່າ ເນີ ກໍລຸງບໍ່. ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິດສາວລາວນ້ອງຟານ. ວັນນີ້ຊິມາປອກທຸລຽນເນາະ ລູກນີ້ປະມານ 2 ໂລປາຍໜ້ອຍໜຶ່ງ ຂະເຈົ້າເຊວອອກຫັ້ນນະ. ອູ້ ໜັກເລີຍ ຂະເຈົ້າເຊວອອກແລ້ວກະເລີຍວ່າ ອັນ ສັ່ງມາໜ່ວຍໜຶ່ງ ເພິ່ນວ່າເພິ່ນຊິອັນຂຶ້ນໄປວຽງວ່າຊັ້ນ ແລ້ວກະເລີຍວ່າຂາຍອອກຊີ້ນະ. ຫອມໆ ແບບມັນສຸກພ້ອມກິນເລີຍເດ້ນີ້. ເຊວກ່ອນຈ້າ. ຕອນນີ້ກະປິດຮ້ານລະ ເພາະວ່າມື້ນີ້ຝົນຕົກເບິດມື້. ແມ່ຄູນເພິ່ນເອົາອັນຍອດໝາກບວບມາໃຫ້ໄປສົ່ງຂະເຈົ້າເນາະ ໄປຂາຍໃຫ້ຂະເຈົ້ານະ. ເພິ່ນໄປສົ່ງແດ່ ແລ້ວກະຊິໄປສົ່ງໃຫ້ແມ່. ຝົນຕົກມືດມື້ ບໍ່ຄ່ອຍໄດ້ຂາຍເຄື່ອງ ມື້ນີ້ວ່າຊິປິດຮ້ານລະແມ່ນ ພໍດີມີຜູ້ໜຶ່ງມາຊື້ ກະເລີຍວ່າ ເອີ ເປີດຕຳໃຫ້ລາວຊະຊີ້ນະ ແຕ່ກະບໍ່ໄດ້ເປີດເປັນທາງການ. ມື້ອື່ນນີ້ກະເປັນມື້ອອກພັນສາແລ້ວເນາະ ດຽວກຽມເຄື່ອງໄປໃສ່ບາດ ຊື້ຂະໜົມອີ່ຫຍັງມາໄວ້ຢູ່ ຈັກໜ້ອຍຊິກຽມໄວ້ລະ ເພາະວ່າມື້ອື່ນເຮົາກະມີແຕ່ກຽມເຄື່ອງໄປໃສ່ບາດເລີຍຫັ້ນນະ ຈຶ່ງບໍ່ຫຍຸ້ງຍາກ. ບອກເປັນຢູ່ບໍ່? ໂຢ ຊິໝຸ່ນບໍ່ນໍ? ເຄີຍປອກແບບບໍ່ງາມຈັກເທື່ອ. ອຸ້ຍ ຈຳເລີຍ ຫອມໆ. ພູມັນຢູ່ໃສ? ແບບມັນສຸກເປັນກິນແລ້ວນະ ສຸກເຕັມທີ່ນະ ໂຄດຫອມເລີຍ. ບໍ່ສ້າງເລືອກຄືກັນ ມີແຕ່ອັນດິກໆໜາມອັນນີ້ນະ ຍູ້ໆໜາມອ່ອນໆ ແລ້ວເຂົາວ່າສຸກ. ເອີ ສຽງຈັ່ງຊີ້ແລ້ວມັນສຸກເນາະ ເຫັນບໍ່ທຸກຄົນນະ ເຫັນບໍ່? ແຕ່ກະບໍ່ຮູ້ດອກເພາະວ່າຊັ້ນແຫຼະ ແຕ່ວ່າສຽງແບບມັນຄືແບບອັນ ຄືຊິນຸ້ມໆຫັ້ນນະ ແລ້ວກະໜ້າຈະນຸ້ມສຸກເນາະ. ໝຸ່ນໄປເນາະ. ເຫັນເຂົາເຈົ້າປອກກໍງ່າຍໆ ເຫັນເຂົາປອກພິກຊ້າຍພິກຂວາຢູ່. ເອົ້າ ອອກຈັ່ງຊີ້ເລີຍ. ໂຢ ທຸກຄົນ ເອົາອອກກ່ອນຈ້ະ. ອູ້ ມັນຊິເລະເດ້ ມັນສຸກໂພດຫັ້ນນະ. ເຫັນເຂົາເຈົ້າແບບຜ່າເປັນອັນແນວນີ້ ແລ້ວກໍຜ່າກາງເນາະ. ໜ່ວຍນັ້ນບໍ່ໄດ້ ພູນັ້ນບໍ່ຜ່າກາງເລີຍ ອອກເລີຍ. ເຮົາບໍ່ໃສ່ຖົງມືມັນກະເຈັບມື ໜາມມັນປັກ. ໂອ້ ວ້າວ ໂອ້ ໄດ້ຢູ່ນະ. ຄັນວ່າມັນສຸກຈັ່ງຊີ້ປອກງ່າຍຢູ່ເນາະ. ໂຕທີ່ແບບມັນເປັນອັນສຸກແດ່ບໍ່ແດ່ ຄືແບບວ່າກອບນອກນຸ້ມໃນອີ່ຫຍັງຫັ້ນນະ ຄືຮູ້ສຶກວ່າປອກຍາກຍາກ. ປາ ໄດ້ສີ່ພູເນາະ. ລາວຂາຍອອກຫັ້ນໂລໜຶ່ງ 85,000. ເຫັນວ່າມັນຖືກ ຊື້ກິນ. ອັນນີ້ 2 ໂລ ລາວໄລ່ໃຫ້ 2 ໂລ 2 ໂລປາຍ 2 ໂລ 1 ຂີດນີ້ແຫຼະ 2 ຂີດຫຼື 1 ຂີດຫວາ. ພໍດີເປັນແສນອັນນີ້ໃຊ່ຫວາ ພໍດີເປັນ 170,000. ໂອ້ ປ້າ ໂຕນີ້ພູໃຫຍ່ເດ້. ອຸ້ຍ ຂາດຊ້ຳ. ໂອ້ ພູບັກຕຸ້ຍໆ ໂຕນີ້ນະ. ນີ້ ໂອ້ ໂຕນີ້ພູໃຫຍ່ເດ້ ນີ້ເຫັນບໍ່? ດຽວມາລິມ. ກາຍນັ້ນເຫຼືອແຕ່ມີໜ່ວຍໃຫຍ່ສອງໜ່ວຍ ແລ້ວກາຍນັ້ນໜ່ວຍນ້ອຍເບິດ. ຕິກລະເລືອກເອົາໜ່ວຍໃຫຍ່ ໜ່ວຍນີ້ງາມ ໜ່ວຍນີ້ໃຫຍ່ກວ່າໝູ່. ອີກໜ່ວຍໜຶ່ງຫັ້ນ 2 ໂລ ແລ້ວກາຍນັ້ນຫັ້ນມີແຕ່ໜ່ວຍໂລປາຍ. ວ້າວ ນີ້ທຸກຄົນ ປ້າ 170,000 ເປັນຕາກິນບໍ່ທຸກຄົນວ່ານະ? ໂຄດຄຸ້ມເນາະ. ອັນໂຕເຂົາເຈົ້າແກະຫັ້ນນະ ສອງບົວ ບົວນ້ອຍໆນີ້ນະ 150,000. ອັນນີ້ 170,000 ຖືວ່າຄຸ້ມເລີຍ ໂຄດຄຸ້ມອີກ. ວ້າວ ທຸກຄົນນີ້ ເອົາມາຊີມກ່ອນ ຫອມໆ. ດຽວຊີມໂຕນີ້ກ່ອນເດີ ຊີມໂຕອັນມັນແຕກອອກກ່ອນ. ແຊບໆ. ພໍດີກິນເລີຍຄັບ. ພໍດີເປັນແບບໃດວະ? ເຂົາເອີ້ນແບບໃດນີ້? ແບບມັນສຸກແລ້ວຫັ້ນນະ. ມັນສຸກ ມັນຢາກເກືອບເລະແລ້ວຫັ້ນນະ. ກິນກັບເຂົ້າໜຽວແຊບໆ ເໝາະເອົາໄປເຮັດອັນເຂົ້າໜຽວຖົ່ວລຽນ. ມີສອງແກ່ນເນາະ. ແຕ່ກໍພໍດີກິນແຫຼະ. ຄັນເອົາໄວ້ມື້ໜຶ່ງສອງມື້ຄືບໍ່ເປັນກິນ ຄືຊິເລະເລີຍແຫຼະ. ເພາະເຈົ້າຂາຍອອກນະ. ໃຫ້ເຮືອນຕິກນະມັກທຸລຽນຫັ້ນເບິດເລີຍ ມີແຕ່ນ້ອງສາວບໍ່ມັກ ແລ້ວດຽວນີ້ເພິ່ນມັກລະ. ແຕ່ກີ້ຫັ້ນໄດ້ກິນກໍບໍ່ໄດ້ ດຽວນີ້ຫັ້ນຄືມາກິນ. ເພິ່ນໄປຊື້ໂຕກະຈະປອກຫັ້ນນະ ສອງບົວນະ ບົວນ້ອຍໆນີ້ ບົວເຄິ່ງໜຶ່ງນີ້ແຫຼະ ສ່ຳກັບສອງອັນ ສ່ຳກັບບົວນີ້ລະຜ່າເຄິ່ງນະ 150,000 ໂອ້ ໂຄດແພງ. ເຂົາເຈົ້າວ່າເປັນທຸລຽນ ອັນ ທຸລຽນໝອນທອງເມືອງຈັນແທ້ຊະ. ແຕ່ວ່າໂຕນີ້ມັນໜ້າຈະບໍ່ແມ່ນ ອັນນີ້ໜ້າຈະແມ່ນທຸລຽນລາວເນາະ ເຂົາເຈົ້າປູກຢູ່ທາງພາກໃຕ້ຫັ້ນນະ ປາກຊ່ອງບໍ. ສົມລິດກໍບໍ່ມັກເດ້ນີ້ນະ ມື້ນັ້ນເອົາໃຫ້ມັນກິນ ຮາກອອກ ເໝັນ. ຄຣີມດ້ວຍ ບໍ່ແມ່ນຄຣີມ ເປັນຊີມ. ຕິກມັກມັກ ອີ່ພໍ່ມັນກໍມັກ ແບບວ່າເລະໆ ສ່ຳນີ້ ບ່າຍເຂົ້າເນາະ ແຊບ. ດຽວໄປສູ່ພໍ່ແມ່ກິນກ່ອນ ອັນນີ້ຊີມກ່ອນເດີ. ຫຼາຍເນາະ ມັນກໍໄປໃຫ້ເຕັງເຢິງມັນກໍ ມັນກໍຫ້າມມັນກິນເຂົ້ານະ ເຢິງ. ເອົາດູເບິ່ງ ເຫັນມັນກິນເຂົ້ານະ ມັນຊິຮາກອອກມາ. ກິນບໍ່? ໝ່ຳບໍ່? ເພິ່ນຍັງກິນເຂົ້າ ຮະ? ຢ່າເຮັດ ຢ່າເຮັດ ຢ່າເຮັດ. ເອ ໝ່ຳບໍ່? ໝ່ຳບໍ່? ເບະໂຊກ ເອົາ ກິນອີກ ເປັນແນວໃດ? ແຊບບໍ່? ກິນອີກຫວາ? ບໍ່ກິນ? ເອົ້າ ເອົາ ມັນຄືກິນໄດ້ລະ ບໍ່ຮາກລະ ແຊບບໍ່? ກິນ ໃຫ້ມັນກິນ ໃຫ້ມັນກິນ. ເອົາ ຄືບໍ່ຮາກລະ? ຕອນນັ້ນຫັ້ນເອົາໃສ່ປາກຫັ້ນລະແມ່ນ ເອົາເລີຍ ກິນເນາະ. ແລ້ວມັນກໍກິນໄດ້ແຫຼະເດ້. ບໍ່ຕ້ອງໃຫ້ມັນກິນ ຢ່າ ເອົາ ໂອ້ ເປັນອາການ. ນີ້ ຄັນແຊ່ເຢັນແຮ່ງຊິແຊບ. ອີ່ພໍ່ນອນລະ ເພິ່ນໄປຫາປາມາ. ໂອ້ ບົວນີ້ຕ້ອງເລະ ບ່າຍເຂົ້ານີ້ແຊບສຸດ ບ່າຍເຂົ້າໜຽວ. ອີ່ແມ່ປ້ອນເຂົ້າບັກເຢິງ ມີຄຸ້ມ ຈົ່ງມາໃຫ້ອີ່ພໍ່ເອົາ. ແຊບ. ຢາກແຊ່ເຢັນຢູ່ ແຕ່ວ່າອົດບໍ່ໄຫວ ຢາກກ່ອນ ຢາກແຮງ. ກິ່ນຄືຊິແບບ ເຂົ້າໃນປາກໄປຈົນເຫັນ ກິ່ນມັນບັກ ເອົາ ຈົ່ງພໍ່ອີ່ແມ່ ອີ່ມລະ ພໍດີເປັນບົວໜຶ່ງ ພູໜຶ່ງ. ບ່າຍເຂົ້າເດ້ ກິນທຸລຽນຕ້ອງບ່າຍເຂົ້າ ຫວານເດ້ເນາະ ຄືເປັນທຸລຽນລາວເລີຍຫັ້ນວະ. ຕະກີ້ມີແຕ່ທຸລຽນໄທ ທຸລຽນເມືອງຈັນ. ກິນກັບເຂົ້າກັບເປື້ອນແຊບ. ອັນເດີ ວ່າກິນກັບເຂົ້າເປື້ອນນີ້ຈັ່ງແຊບ. ພໍດີເຂົາເຮັດອັນເປັນທຸລຽນ ເຂົ້າໜຽວທຸລຽນຫັ້ນ ອັນນີ້ມັນເປັນເປື່ອຍໆ ເລະໆ ໜ້ອຍໜຶ່ງ ແຕ່ກໍພໍດີແຊບ. ເຈົ້າໃຫ້ອີ່ພໍ່ ໂອ້ ແຊ່ຕູ້ເຢັນນີ້ກຸບເລີຍແຫຼະ. ແຊ່ແພັກມື້ ສາມມື້ກໍຍັງໄດ້ກິນ. ບ່າຍເຂົ້າໜຽວ ເຂົ້າໜຽວຮ້ອນໆ ກິນແຮ່ງແຊບ. ຕຶງ ກິນບໍ່ຕຶງ? ລີ້ນຫຍັງ ຕຶງ ໝ່ຳບໍ່? ເອີຍ ໝ່ຳ ແລ້ວວັບເນາະ ເອີ້ນກໍບໍ່ຫຼຽວເນາະ. ເຮີ້ຍ ປະ ຕາແກ່. ໂອ້ ບໍ່ສົນຫຍັງເລີຍ. ໄວ້ຊິມາກຽມເຄື່ອງໃສ່ບາດມື້ອື່ນ ກຽມໄວ້ມື້ອື່ນ. ຖາມໄວ້ວ່າມີ 5 ບາດກັບບາດສະຫວັນ ຊິຫາໃສ່ 5 ບາດ. ກິນຫຼາຍແທ້ນ້ຳນີ້ ກິນ. ເອົ້າ ນີ້ກໍເປັນເງິນ ເຮົາຈະເລືອກເອົາໃບໃໝ່ໆ ໃບໃໝ່ໆໃສ່ບາດ. ອັນນີ້ແມ່ນບໍ່ໄດ້ຕັ້ງໃຈທອນເດ້ ແບບລູກຄ້າເອົາໃຫ້ ແບບໄປຊອກເບິ່ງໃບນ້ອຍ ແບບ ໂອ້ຍ ງາມໆ ໃໝ່ໆ ພໍດີເລີຍ ພໍດີມາໃສ່ບາດເລີຍ. ເອົາ ກິນເລີຍ ກິນໜ້ອຍກິນຫຼາຍກໍສະໝັກ. ຕອນເຢັນຍັງບໍ່ນອນ. ເອົາລະ ຂະໜົມອັນນີ້ແຊບເລີຍ. ອັນນີ້ອະລ່ອຍມາກ ມີ 5 ບາດ. ອັນນີ້ເປັນຂັນ ອັນຫຼວງພະບາງ ໂອ້ ຫຼວງພະບາງ ອີ່ແມ່ຊື້ຕັ້ງແຕ່ຕອນອັນໄປຫຼວງພະບາງ. ເຮົາເດີນກັບແມ່ຊື້ ສາຍອອກ 200,000 ປາຍ. ຊື້ຢູ່ຕະຫຼາດມືດຫັ້ນ. ຊື້ຕະຫຼາດມືດຫຼວງພະບາງແພງ. ແອະ ຮະ ອັນນີ້ມັນຄືອອກວະ ເຂົາເອົາເຂັມຂັດຂັດຊື່ໆວະ. ເອີ ພໍລະ. ເອີ ສາຍມັນກໍເລີຍເຂັມຂັດ. ໄປ ເອົາຈັບໄປຕິ ມັນຄືຢູ່ຄືເກົ່າ. ເອີຍ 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 ຕິດ ຕິດ ນີ້ໆ ຄືເດ້ກັບຂາຕັ້ງກ້ອງ ເດິກປານນີ້ຍັງບໍ່ນອນ. ນອນ ນອນ ເອີ ນອນນະ. ໃສ່ຢ່າງລະຫ້າ ມື້ອື່ນໜຶ້ງເຂົ້າແລ້ວກໍຊິໃສ່ ເດັດອັນດອກໄມ້ມາໃສ່ທຸບທຽນ. ແລ້ວກໍມີນ້ຳດື່ມ ໃສ່ນ້ຳດື່ມເປັນບາດສະຫວັນ ອັນໜຶ່ງເອົາໄວ້ຢາດນ້ຳ ຢາດຫັ້ນເອົານ້ຳນັ້ນກໍໄດ້ເນາະ ມັນນ້ຳສ້າງ ແລ້ວກໍເປັນນົມ. ຄືວ່າຄູບາຢູ່ວັດນີ້ມີບໍ່ຫຼາຍ ຄັນຢູ່ວຽງນີ້ຫຼາຍເດ້ 10 ປາຍ 20 ປາຍ 30 ປາຍບາດເດ້ເນາະ. ແນ່ໆໆ ນູໆໆ ຈັບປູໃສ່ນົມ. ໄປນອນຕູ້ໄປ. ນົມດີມໍນີ້ຄືເປັນອັນກາຄິດຕີ້ເນາະ. ອັນນີ້ໃສ່ຂະໜົມ ນົມ ນ້ຳມັນໃສ່ບາດສະຫວັນແລ້ວ ແລ້ວກະເງິນ ແລ້ວກະເຂົ້າໜຽວ ເຂົ້າ ຢູ່ປະເທດລາວເຮົານີ້ໃສ່ບາດ ເພິ່ນຈະໃສ່ເປັນເຂົ້າໜຽວ. ເຫັນຢູ່ໄທເພິ່ນໃສ່ເປັນອັນເຂົ້າຈ້າວບໍ່ເນາະ ເຂົ້າສວຍ. ອັນນີ້ອັນຊິເອົາໄວ້ພັນ ຊອກໃບ 5,000 ງາມໆ ບໍ່ມີເລີຍ ເອົາໃບ 2,000 ອັນໃສ່ທູບທຽນ ມື້ອື່ນພຸ້ນແຫຼະຈັ່ງຊິອັນນີ້ມັດໃສ່. ນີ້ ສ່ຳນີ້ກໍແລ້ວລະທຸກຄົນ ບໍ່ໄດ້ຍາກ ມີແຕ່ມື້ອື່ນໃສ່ທູບທຽນດອກໄມ້ຫຍັງລະ ເຂົ້າໜຽວລະກໍແລ້ວຈ້າ ແລ້ວລະເນາະ. ມື້ອື່ນຈະໄດ້ຕື່ນແຕ່ເຊົ້າ ລະກໍມາກຽມໄປໃສ່ບາດ ມັນກໍແລ້ວລະເນາະ. ຂະໜົມນີ້ເຫຼືອຫຼາຍ ມື້ອື່ນນີ້ເປັນອີເມຈໄປບໍ່ປຸ ນ້ອງສາວກໍຊື້ສົບໜຶ່ງ ຂະໜົມແພັກໜຶ່ງ ຊື້ກໍຊື້ແພັກໜຶ່ງ ຊື້ມາເພື່ອອີແມ່ໄປໃສ່ບາດ ເພື່ອ ແປດ ເກົ້າ 10 ມີ 12 ອັນ. ອັນນັ້ນກໍກິນ ເພາະວ່າມັນແຊບ ທີ່ເຄີຍກິນແລ້ວມັນແຊບ ກໍເລີຍວ່າເອົາມາໃສ່ບາດ. ມື້ນີ້ອັນຈະເປັນໂທນສີຟ້າເບິດເລີຍ ຂະໜົມນົມເນີຍ ຂະໜົມນ້ຳຫຍັງກໍເປັນສີຟ້າເບິດເລີຍ ເງິນກໍເປັນສີຟ້າ ຫຼືວ່າມື້ອື່ນຈະໃສ່ເສື້ອສີຟ້າວະ. ແລ້ວມື້ນີ້ກະຈະໄປໃສ່ບາດ ຂອບຫວາ? ຂອບ ຈີກໍຊິໄປໃສ່ນຳກັນເນາະ. ຕອນນີ້ກໍຈັດເຄື່ອງໃສ່ບາດແລ້ວ ແລ້ວກຳລັງຊິພາກັນອອກໄປຕອນນີ້ນະ. ເອົາລົດອອກກ່ອນນະ. ຊິພາກັນ ອາກາດດີໆ ແມ່ຄິດວ່າຝົນຊິຕົກ ແຕ່ວ່າບໍ່ຕົກເສີຍເນາະ. ແດດກຳລັງຊິອອກນີ້ ເບິ່ງ ເຫັນຢູ່ຫວາ ເພື່ອນີ້ ອາກາດມື້ນີ້ກໍດີໆ ແດດຄືຊິອອກນີ້ແຫຼະ. ເດ້ ເດ້ ທີ່ຖົງສີຂຽວນະຈີ. ອ່ະ ດຽວອອກໄປອັນວັດກ່ອນທຸກຄົນ. ຕອນນີ້ກໍມາຮອດວັດແລ້ວທຸກຄົນ ເຂົາເຈົ້າກຳລັງອັນໃສ່ບາດເນາະ ເພາະວ່າບາງຄົນກໍໄປວຽກໄປງານຊີ້ນະ ແບບຜູ້ໃດອັນບໍ່ຄາຫຍັງກະຖ້າຟັງເທດຟັງທຳຢູ່ໃນອຸໂບດເນາະ ຢູ່ໃນອັນອີ່ຫຍັງເກາະ ສຸກສາລາ ຢູ່ໃນສາລາ ສຸກສາລາ ຢູ່ໃນສາລາວັດ. ຖ້າວ່າຜູ້ໃດມີວຽກກະໃສ່ກ່ອນແບບນີ້ເລີຍເນາະ. ເຮົາກະຖ້າຄູຈີກ່ອນ ມາຄົນລະເບື້ອງ. ເຮົາມາເບື້ອງນີ້ແລ້ວ ໂທຫາຄູຈີວ່າອັນ ໜ້າຈະມາເບື້ອງນີ້. ດຽວໃຫ້ເຂົາເຈົ້າໃສ່ໄປກ່ອນລະ ເຮົາຈຶ່ງໄປຕໍ່ແຖວ ເພາະວ່າຕອນນີ້ຄົນຍັງຫຼາຍໆ ຢູ່ໃນອັນ ອີ່ຫຍັງເກາະ ຢູ່ໃນສາລານີ້ກະເຕັມ ຢູ່ນອກຫັ້ນອັນ ຈັດຕັ້ງໃຫ້ ເຂົາເຈົ້າຈະຈັດຕັ້ງແລ້ວກະເຕັ້ນຢູ່ນອກນະ ເຫັນບໍ່? ນັ້ນແຫຼະ ນັ້ນກະເຕັມ ກໍເລີຍພາກັນມາຢືນຢູ່ນີ້ຖ້າ. ເດພຸ້ນ ຄູຈີ ຢູ່ຟາກພຸ້ນ ຊອກກັນຢູ່ ຢູ່ຄົນລະແຈ. ອັນນີ້ແມ່ນອັນໃສ່ບາດເຂົ້າພັນສາຢູ່ວັດບ້ານຄອນວັດເນາະ. ທີ່ເພິ່ນໄດ້ເຮັດກອງກະຖິນປີທີ່ຜ່ານມາ ຜູ້ນ້ອຍຜູ້ໃຫຍ່ຜູ້ເຖົ້າຜູ້ແກ່ຫຍັງກໍວ່າພາກັນມາໃສ່ບາດເບິດ. ຈົນມາຮອດເດືອນ 3 ເນາະ ເດືອນ 3 ທີ່ເຮົາເຮັດບຸນ ກໍຖືວ່າສຳເລັດໄປແລ້ວໃນການກໍ່ສ້າງ. ໂອ້ຍ ຂໍໃຫ້ຄ່ຳໃຫ້ລວຍ ຂໍໃຫ້ ຕອນນີ້ກໍຕໍ່ແຖວເລີ່ມໃສ່ບາດແລ້ວ ແດດເລີ່ມອອກແລ້ວເລີຍນະ ຮ້ອນໆ. ອັນຕາເວັນຍັງບໍ່ຂຶ້ນຫັ້ນນະ ຍັງບໍ່ມີແດດ ບັດນີ້ເລີ່ມແດດແລ້ວ. ລັກຄິວມາດ້ວຍ. ຢ່າໄດ້ເອີຫິນ. ເອົາ ກໍດຽວວ່າສົມໂຕໃສ່ເບິດລະ. ອ້າວ ບໍ່ໄດ້ ບໍ່ໄດ້. ເອົ້າ ບັງກ້ອງ. ປິດກໍໄດ້. ມັນຄືບໍ່ໂຟກັສວ່າກ້ອງ. ເຈີແມ່ຄູອີກທຸກຄົນນະ ເພິ່ນໜ້າຈະໃສ່ບາດແລ້ວລະນັ້ນນະ ກຳລັງຢືນລົມກັນຢູ່ເນາະ. ຄິດວ່າເພິ່ນຈະໃສ່ບາດຢູ່ບ້ານໂພນມ່ວງເດ້ ອັນພໍດີຫຼຽວໄປແລ້ວເຫັນເພິ່ນອັນຢືນຢູ່ຫັ້ນ. ມື້ເຊົ້ານີ້ເພິ່ນມາຝາກອັນໄທເກີຢູ່ ມາຝາກນ້ອງໄທເກີໃຫ້ໄປສົ່ງ ສົ່ງໄທເກີແລ້ວກໍພາກັນມາໃສ່ບາດ. ຕອນນີ້ກໍຊິຮອດຄິວເຮົາລະ. ຕອນນີ້ເຮົາກໍໃສ່ແລ້ວນະທຸກຄົນ ຍັງເຈ້ວຽງບໍ່ໄດ້ໃສ່ ພວກມາແຕ່ເຊົ້າບໍ່ໄດ້ໃສ່. ໂອ້ຍ ນັ່ງຢູ່ຫັ້ນນະ ເພິ່ນໃສ່ແລ້ວ ໃສ່ຕາມຫຼັງເອົາ. ເຫັນລູກຫຼ້າວ່າເຂົາວ່າໃສ່ອັນ ເອົາລູກຫຼ້າ ອັນໃສ່ອັນສຸດທ້າຍໝູ່ລະເປັນອັນລູກຫຼ້າເນາະ ເກີດຊາດໜ້າມາ. ລູກຫຼ້າກໍເຫັນມີລູກຫຼ້າ ລູກຫຼ້າ. ຕອນນີ້ເຮົາໃສ່ບາດແລ້ວ ແລ້ວກໍຊິໄປຢາດນ້ຳທຸກຄົນ. ໃສ່ແລ້ວແລ້ວເນາະ. ຫາກໍໃສ່ແລ້ວ ໄປຢາດນ້ຳຟາກພຸ້ນເອົາ ຟາກພຸ້ນເນາະ. ຮະ? ລູກເສຍ ເຫຼືອແລ້ວແຫຼະ. ອ່ະ ດຽວໄປອັນຢາດນ້ຳກ່ອນທຸກຄົນ. ໃສ່ບາດແລ້ວກໍມາຢາດນ້ຳທຸກຄົນ. ບໍ່ມີນະໂຍບາຍເດ້ ແຕ່ຊິເອົາເຂົ້າຈ້ຳ ແລ້ວກໍເອົາອັນຂະໜົມເຄ້ກ. ມັນອັນນັ້ນເນາະ ມັນຂຶ້ນໄຟແລ້ວບໍ່ຄ່ອຍຢູ່. ມາເຮັດບຸນທັງທີຊິດີໃຈເນາະ. ເອົາວ່າຕຸ້ມພູເງິນພູຄຳ ມັນຈັ່ງໃບເງິນໃບຄຳ ໄດ້ເງິນໄປຊິຊື້ຕົວນີ້ຈິບເງິນໄປໃສ່ຫ້ອງ. ໂອເຄ ຕອນນີ້ເຮົາກໍໃສ່ບາດຢາດນ້ຳເປັນທີ່ແລ້ວ ເປັນທີ່ຮຽບຮ້ອຍແລ້ວທຸກຄົນ. ຜູ້ໃດມີວຽກມີງານ ເຂົາເຈົ້າກໍທະຍອຍພາກັນກັບບ້ານເນາະ ພາກັນເມືອ. ແລ້ວຜູ້ໃດອັນທີ່ວ່າຢູ່ແບບວ່າຊ່ວຍວຽກວັດອີ່ຫຍັງກໍຢູ່ໄປເນາະ ກໍມີຢູ່. ແຕ່ວ່າຕອນນີ້ເຮົາຊິອອກເມືອແລ້ວ ອັນຄູຈີຊວນໄປກິນເຂົ້າປຽກເນາະ ໄປກິນເຂົ້າ ເພາະວ່າຕອນນີ້ຫິວເຂົ້າແດ່. ດຽວຊິອອກ ດຽວຊິພາກັນໄປກິນເຂົ້າປຽກຢູ່ໃກ້ໆເຮົານີ້ແຫຼະທຸກຄົນ ຢູ່ແຖວຂົວນ້ຳຊານຫັ້ນນະ. ຮ້ານນີ້ແຊບຢູ່ເດ້. ດຽວອອກໄປກັນເດີ. ຫາກະເປື້ອນໆ ຝົນຫາກະອັນເຊົາຕົກນະ. ຕອນນີ້ຄົນກະເມືອຫຼາຍນີ້ລະ ທັງເມືອແດ່ ທັງຫາກະມາແດ່ ທັງອັນຍັງຢູ່ວັດແດ່. ບໍ່ທັນໄດ້ອັນພັກ ອັນແມ່ຄູນຊ້ຳເນາະ ແບບວ່າໃສ່ບາດແລ້ວກໍອອກມາທາງນີ້ເລີຍນະ ບໍ່ທັນເຫັນລາວ. ບໍ່ໃສ່ບໍ່? ຄູຈີກັບຄູນົກກຳລັງນຳມາ. ອາກາດມື້ນີ້ຄືດີແຮງ. ຢູ່ນອກນີ້ລະແມ່ນງຽບເລີຍ ເພາະວ່າສ່ວນຫຼາຍເຂົາເຈົ້າໄປໃສ່ບາດເບິດເດ້ ຢູ່ໃນວັດເບິດ. ຢູ່ນອກທາງນີ້ລະແມ່ນງຽບໆ. ມາແລ້ວຈ້າ ເຂົ້າປຽກ ມາໄດ້ສອງຖ້ວຍກ່ອນ. ດຽວປິກໜ້າເຝົ້າເບິ່ງ ເນາະ. ເປັນໃດ ກືນນ້ຳລາຍເກືອກໆ ວະ. ເອີ ໃຈເຢັນ ດຽວກໍມາພ້ອມກັນ ວ່າຊັ້ນ. ອົດໄປກ່ອນ. ເວລາເຮົາລວກໃສ່ມັນອ່ອນ ເນາະ ກໍວ່າມັກ ມັນຈະເປັນແບບ ຄັນໂຕອັນສົດແລ້ວມັນຂິວແລ້ວເນາະ. ອີກລະ ສູ ມາອີກລະ. ເອົາບໍ່ປຸງເລີຍ ປຸງແລ້ວອະ ປຸງຈືດ. ດຽວຖ້າກ່ອນ ຖ້ວຍເຮົາກ່ອນບາດນີ້. ກູຢາກຕອບສຸດ ມາແລ້ວຈ້າ ເກືອບຕຸຍ. ຄູຈີວ່າຫິວແຮງ ຄູນົກອີ່ມລະ ທາງນັ້ນມັນວ່າ ຫຍອກໆໆ. ດຽວ ໂອ້ຍ ແຊບຫຼາຍ. ຄືຊິນົວເນາະ ບໍ່ຕ້ອງໃສ່ພິກໄທເດີ ຂີ້ລັງແຄ. ດຽວປຸງກ່ອນ. ປຽກ ເຂົ້າປຽກ ເຂົ້າແຊ່ນ້ຳ ບໍ່ໄດ້ຊິມນ້ຳມັນນະ ແບບປຸງໄປກ່ອນລະ. ມັກເຄັມ ຢາກກິນເຂົ້າປຽກປາເນາະ ເຂົ້າປຽກປາເກົາຫຼຽວ. ໃສ່ນ້ຳປູນ້ຳປາ ແຊບລະວ່າ. ເອົາ ເຜັດນີ້ເນາະ. ເອີ ແມ່ນ. ພິກໄທຢູ່ໃສ? ນີ້ກູບອກແລ້ວ ໃສ່ຂີ້ລັງແຄ. ຈັກ ກູກໍໄດ້ໃສ່ຫວາເນາະ. ພິກໄທໄມ່ມີ. ນີ້ທຸກຄົນ ເຂົ້າປຽກລາວ ວ້າວ ໂທ້ ຂອງຄູຈີ ແຊບ. ໂອ້ ເກີນ ເບິ່ງແມ່ ພິກໄທນະ. ເອົາຂີ້ລັງແຄລົງ. ອັນຕະລາຍ. ອັນເດີ ເອົາໂກປາສັ່ງລວກໄປນຳເນາະ. ສັ່ງ ເອົາໄໝຄະ? ແນວໃດກໍໄດ້ ເອົາອີກ ເອົາອີກ. ອ່ະ ດຽວຄົນກິນກ່ອນ. ເກັບເສັ້ນ. ມາເດີທຸກຄົນ ກິນເຂົ້າປຽກກັນເດີ ມາຈ້າ. ເຂົ້າເຊົ້າເອີຍນີ້ ປົກກະຕິບໍ່ມັກກິນເຂົ້າເຊົ້າ. ເຂົ້າເຊົ້າກະກິນເຂົ້າແລງ. ແຕ່ວ່າມື້ນີ້ຮູ້ສຶກວ່າຊິກິນເຂົ້າຈີ່ ກະບໍ່ທັນເນາະ ເບິດກ່ອນ. ໂທຫາເອີ້ນຄົນລະເຂົ້າຫ້ອງໃຫ້ກູຢູ່. ຊວນໄປຈັບເອົາເຂົ້າຈີ່ມາກ່ອນ. ຮັລໂຫຼ ຕ້ອງກັບກະປິ ເຝົ້າຫ້ອງຢູ່ບ້ານຍິງ ກະປິນະ ຕົກໃຈເບິດ ເຂົ້າມານັ້ນຫາກະເຫັນກຸ່ມ ຫາກະມາກິນເຂົ້າຢູ່ ເຂົ້າປຽກລາວຕ້ອງອັນ thank you ເດີ ກິນລ້ຽງເປັບຊີເດີ ກິນອັນກັບກະປິຈັ່ງຊີ້ຍັງແຊບ. ຮະ ແຊບແບບ ສົດຮ້ອນໆ ບໍ່ແດດແລ້ວເນາະ ວັນມື້ກີ້ເຮົາໃສ່ບາດ ຄືວ່າແດດໃສ່ເຮົາເນາະ ແຕ່ລະປີມັນຝົນຕົກເດ້ ຝົນຕົກແຕ່ເຂົ້າພັນສາ ປີນີ້ບໍ່ຕົກເນາະ ບໍ່ຕົກ ເພາະຢູ່ວັດຄົນຫຼາຍໆເນາະ. ບໍ່ ຕອນເຮົາໃສ່ຫັ້ນແດດ ແດດສ່ອງຕາ. ອໍ ເບິດຈ້າ ມັນເຫຼືອເລີຍຊູຈີ້ ອໍ ອີນີ້ຍັງຄັກ ອັນນີ້ຍັງໜ້ອຍໜຶ່ງ ຈົ່ງກິນບໍ່ໄດ້ ເປັນຫຍັງກິນບໍ່ໄດ້ ອີ່ມ ຕົວະ ອ່ະ ດຽວອອກ ໄດ້ເງິນລະເຊັກ ໂອ້ ໄດ້ເງິນລະເຊັກໜີວ່າຊັ້ນເດ້ ເຊັກເອົາ ຖືກແລ້ວເດ້ນະ 868 ເອົາໄປສຸດ ເຂົ້າພັນສາ ເວົ້າແລ້ວກໍຍັງບໍ່ທັນອີກ ມື້ແລງໄດ້ມື້ນີ້ ອ່ະ ດຽວອອກເມືອກ່ອນທຸກຄົນ ໄປໄລ່ອັນ ຈ່າຍເງິນແລ້ວກໍຊິອອກເມືອລະ ຕອນນີ້ກໍມາເປີດຮ້ານແລ້ວທຸກຄົນ ເອັມເພິ່ນເຂົ້າເຮືອນບໍ່ໄດ້ ເພິ່ນອັນອັດປະຕູ ອັດປະຕູລະອັນ ປະຕູລັອກ ບໍ່ມີໃຜຢູ່ເຮືອນ ເພິ່ນໄດ້ຍ່າງມາ ເຫັນເພິ່ນຍ່າງມາ ເພິ່ນຍັງເຈັບຂາເນາະ ເຮີ້ຍ ບໍ່ຂີ້ດື້ ເຕີງຂີ້ດື້ແມ່ນບໍ່? ເຕີງຂີ້ດື້ແມ່ນບໍ່? ບໍ່ດື້ ໃຜຂີ້ດື້? ໃຜຂີ້ດື້? ເອັມ ເອັມຂີ້ດື້. ເຮີ້ຍ ມີແຕ່ປິ່ນແກ້ວຢູ່ເຮືອນ ປິ່ນແກ້ວຢູ່ໃນຫ້ອງ ໜ້າຈະນອນ ຫຼືວ່າບໍ່ໄດ້ຍິນເນາະ ບໍ່ໄດ້ໄຂປະຕູໃຫ້ເອັມ ເອັມໄດ້ຍ່າງແຕ່ຢູ່ເຮືອນເພິ່ນມາ ມາຮອດພີ້ ວາຍເຫັນເພິ່ນຍ່າງຕະແດັດຕະແດັດຕະແດັດມາ ເຮີ້ຍ ເຮີ້ຍ ແບ້ຮ້ອງແລ້ວເດ້ ແບ້ຮ້ອງແລ້ວເດ້ ແບ້ ໂບເດ້ ໂບ ແມວເດ້ ແມວ ເປັດເດ້ ເປັດຮ້ອງແລ້ວເດ້ ເອົາມືອອກ ເປັດຮ້ອງແລ້ວເດ້ກໍ ດາບ ໄກ່ເດ້ ໝາເດ້ ໝາຮ້ອງແນວໃດ? ຮະ? ດີໂດຮ້ອງແນວໃດ? ດີໂດຮ້ອງແນວໃດ? ໂອ້ຍ ເປົ່າໄຟແດ່ ເປົ່າໄຟແດ່ໄປ ເປົ່າໄຟແນວໃດ? ຈະເອ ພໍໄດ້ຂາຍ ວ່າມື້ນີ້ບໍ່ຄ່ອຍໄດ້ຂາຍ ຝົນຕົກ. ມື້ນີ້ວ່າຊິບໍ່ເປີດຮ້ານແລ້ວ ຝົນຕົກ. ມື້ດຽວຟ້າແດດພຸ້ນລະໄດ້ຂາຍ ຈຶ່ງໄດ້ຂາຍນະ. ມື້ນີ້ຝົນຕົກກໍຊິບໍ່ເປີດຮ້ານລະ ກໍເປີດໄວ້ເນາະ. ກໍມີຄົນມາກິນ ມີຄູນົກຄູຈີມາກິນ ມາສວຍ ບາງທີນີ້ອີກ ນອນຢູ່ເຮືອນ ຢູ່ເທິງ ຢູ່ເນີນແຫຼະ. ເອັມເຮັດແນວໃດເຂົ້າບໍ່ໄດ້ເອັມ? ຄັນເປົ່າວ່າອັດ ອັດລະລັອກ ບໍ່ແມ່ນເອັມບໍ່ມີແຮງ ເຂົາລັອກບໍ່ ຈັ່ງວ່າບໍ່ໄຂໄດ້. ບໍ່ແມ່ນເອັມບໍ່ມີແຮງໄຂຊື່ຕິ. ນ້ອງວ່າ ເນີ ກໍລຸງບໍ່ອອກ ບໍ່ຢາກ ອັດປະຕູລະປະຕູລັອກເອງເພິ່ນວ່າ. ຢ້ານແມ່ນເພິ່ນບໍ່ມີແຮງດຶງຕິ ວ່າປະຕູມັນຝືດເນາະ ປະຕູເຮືອນນັ້ນ. ວ່າເຕີງ ກິ່ນຕຸໆແທ້ ເບິ່ງດູ ເບິ່ງດູ ອຶໆ ແມ່ນບໍ່ນີ້ນະ ເບິ່ງດູ ບໍ່ເຫຼືອແລ້ວ ກິ່ນຄືແປກໆແທ້ວ່າ. ຂີ້ບໍ່ ບໍ່ເວົ້າ ຈະເອ ບໍ່ແມ່ນເນາະ ຕົດຫວາ ຫຼືວ່າຕົດຫວາເຕີງ ປຸດຫວາ. ມາ ໂອ້ ມາ ນີ້ກະເປີດຮ້ານແບບຖ້າອັນ ລູກຄ້າມາແລ້ວທຸກຄົນ ນັ້ນຊິໄດ້ຂາຍບໍ່? ອູ້ ໄປເສີຍ ໄປເສີຍ. ປົກກະຕິບໍ່ໄປໄດ້ຫັ້ນນະ ຄັນເອມອຸ້ມນີ້ ເອມບອກໄປຫາ ໄປຫາ ໄປເສີຍ. ເປີດຮ້ານເບິ່ງເນາະ ໄດ້ຂາຍເທົ່າໃດກໍເອົາຫັ້ນແຫຼະ ເພາະວ່າມື້ນີ້ເປັນວັນ ອັນ ມື້ເຂົ້າພັນສາແດ່ ເຂົາເຈົ້າກໍຄືຊິແບບໄປຫຼິ້ນໄປທ່ຽວບ່ອນອື່ນຫັ້ນນະ ສ່ວນຫຼາຍເຂົາເຈົ້າມັກໄປຫຼິ້ນຕາດຫຼິ້ນຫຍັງເດ້ ແຕ່ວ່າຝົນຕົກຈັ່ງຊີ້ລະ ມື້ໃດຟ້າແດດລະໄດ້ຂາຍດີ ມື້ໃດຝົນຕົກຊີ້ລະບໍ່ປານໃດ. ອ່ະ ສຳລັບຄລິບວິດີໂອນີ້ຕິກຂໍຕົວລາໄປກ່ອນເດີທຸກຄົນ ຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວນ້ອງຊານແດ່ເດີ ຢ່າຟ້າວລືມກັນເດີ ຢ້ານອັນ ຄືຊິມີຄົນລືມ ເພາະວ່າໄດ້ລົງຄລິບ ຢ້ານມີຄົນລືມໄປລະ. ໄປ ບາຍບາຍ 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 ໄປ ເຕີງ ບາຍບາຍ ນີ້ນະ ບາຍບາຍ ຈຸບລາໄວ້ ບາຍບາຍ ຈຸບ ບາຍບາຍກ່ອນແມ ບາຍບາຍ ຈຸບລາເດ້ ຈຸບລາເດ້. ບາຍບາຍເດີທຸກຄົນເດີ ເຈີກັນໃນຄລິບວິດີໂອໜ້າເດີ.